ຂຶ້ນກ່າວເປີດການແຂ່ງຂັນກິລາ. ຂໍຮຽນເຊີນ, ຂໍໃຫ້ບັນດາທ່ານຕົບມືຕ້ອນຮັບ. ກ່ອນອື່ນ ຂໍຮຽນທ່ານປະທານຈັດງານການແຂ່ງຂັນພ້ອມຄະນະ, ຮຽນອົງການຈັດຕັ້ງບ້ານໜອງປາແຮດທີ່ເຄົາລົບ, ຮຽນສິດຍາພິບານ ແລະ ອາຈານສິດຍາພິບານ. ຂໍໃຫ້ທຸກທ່ານຮັບຊົມ ແລະ ເສຍການແຂ່ງຂັນກິລາປະເພດຕ່າງໆຢ່າງມ່ວນຊື່ນ. ຕໍ່ໄປຂອງ ຕອນນີ້ນາຍພັນເປີດບານຍາວຂຶ້ນມາ. ໃນພາກຜູ້ຫຼິ້ນຂອງນ້ຳໃສລຸ່ມເທື່ອເນາະ, ແຕ່ຫຼັງຂອງນ້ຳໃສລຸ່ມຖືວ່າໜຽວແໜ້ນມື້ນີ້ເນາະ. ສຳລັບນ້ຳໃສລຸ່ມນີ້ ໃນລະດູການນີ້ເພິ່ນວ່າເພິ່ນກໍໄດ້ໄປຮັບເອົາແຊ້ມຢູ່ທີ່ຄຣິສຕະຈັກເຊນວັນໃຕ້ ເພິ່ນວ່າເນາະ. ແຕ່ວ່າມາມື້ນີ້ ບັນຫາວ່ານາຄຳຊິກັບມາເອົາຄືນບໍ່ຫຼືບໍ່? ຕອນນີ້ເປັນບານຢູ່ດ້ານໜ້າປະຕູຂອງນ້ຳໃສລຸ່ມ, ນ້ຳໃສລຸ່ມກຳລັງບຸກຂຶ້ນມາ. ບຸກຂຶ້ນມາແລ້ວ. ບຸກຂຶ້ນໄປ ວ່າຈະໃຫ້ຈະເປັນປະຕູໄດ້ບໍ່ຫຼືບໍ່? ເອົາ ນາຄຳວ່າຈະໃຫ້ ເອົາ ນາຄຳສະກັດຂຶ້ນມາ. ນາຄຳນີ້ບາງງ່າຍໆ ເພິ່ນວ່າເນາະ. ເອົາ ສົ່ງຂຶ້ນມາ. ເອົາ ໂຕ້ຂຶ້ນມາແລ້ວ ນາຄຳໂຕ້ຂຶ້ນມາແລ້ວ. ເອົາ ວ່າຈະໃຫ້ທັນໄດ້ບໍ່ຫຼືບໍ່? ເອົາ ໂຕ້ຂຶ້ນໄປແລ້ວ. ເອົາ ເບີ 19 ເບີ 19 ວ່າຈະໃຫ້ ເອົາ ເບີ 19 ລໍໄປ. ເປັນບານອອກຫຼັງໄປ ເປັນບານເຕະແຈຂອງທາງນາຄຳອີກເທື່ອໜຶ່ງ. ຖືວ່າເປັນບານເຕະແຈຂອງທາງນາຄຳບັດນີ້ເນາະ. ວ່າບັນຫາວ່ານາຄຳຊິທຳປະຕູໄດ້ບໍ່ຫຼືບໍ່ ເພາະວ່າເປັນບານທີ່ມີສິດລຸ້ນໃນຕອນນີ້ເນາະ. ໃສ່ເສີບບານມາ ນາຄຳສູ້ຂຶ້ນ ວ່າຈະໄດ້ລູກນີ້ ໂອ້ ຕອນນີ້ເຕະຂຶ້ນມາແລ້ວ. ນາຄຳ ນາຄຳສະກັດຂຶ້ນມາ ຖືວ່າຍັງເປັນບານເຕະແຈຂອງນາຄຳອີກເທື່ອໜຶ່ງ ເພາະວ່າທາງແດນຫຼັງຂອງນ້ຳໃສລຸ່ມເຮົາສະກັດບານອອກໄປເພິ່ນວ່າເນາະ. ເອົາ ນາຄຳເປັນຝ່າຍໄຂບານໄປເນາະ ຕອນນີ້ເນາະ. ຈຽງໄຊຈູຂຶ້ນ ຈຽງໄຊ ກຳລັງຈະເປີດບານມາ ໄປດ້ານຫຼັງ ເຕະມຸມຂຶ້ນມາດ້ວຍຄວາມແຮງສູງ. ວ່າຈັ່ງໃດ? ເອົາ ໄດ້ຍິງ ໂອ້ຍ ຕຳເສົາໄປ ໜ້າເສຍດາຍພີ່ນ້ອງ ໂອ້ຍເນາະ. ເອົາ ວ່າຈັ່ງໃດອີກແລ້ວບາດນີ້? ເອົາ ວ່າຈັ່ງໃດ? ອອກບໍ່ຫຼືຍັງເນາະ? ໂອ້ຍ ຜູ້ບັນຍາຍແນມມານຳບໍ່ເຫັນວ່າຊັ້ນເນາະ. ທາງຜູ້ເບິ່ງຜູ້ຊົມເຮົາ ຢືນບັງຫຼາຍເດີພີ່ນ້ອງເດີ. ຜູ້ບັນຍາຍແນມບໍ່ເຫັນວ່າຊັ້ນເດ. ເປັນບານເຕະແຈອີກບໍ່? ເປັນບານເຕະແຈຂອງທາງນາຄຳ. ນ້ຳໃສລຸ່ມສະກັດຂຶ້ນມາ. ນາຄຳເຮົາ ນາຄຳມາຈາກໃສ? ນາຄຳ ເອົາ ນ້ຳໃສລຸ່ມບຸກຂຶ້ນມາແລ້ວ. ເອົາ ນ້ຳໃສລຸ່ມບຸກຂຶ້ນມາແລ້ວ ຫວັງຈະເປັນປະຕູ. ເອົາ ໄປໄດ້ບໍ່? ເປັນປະຕູໄດ້ບໍ່ຫຼືບໍ່? ເອົາ ຕອນນີ້ລຸຍເຂົ້າໄປແລ້ວ. ເອົາ ນ້ຳໃສລຸ່ມ ເບີ 19 ຮ້ອງຂໍບານ. ຖືວ່າເປັນບານອອກຫຼັງໄປເນາະ. ເປັນບານຕັ້ງເຕະຂອງທາງນາຄຳອີກເທື່ອໜຶ່ງ. ສຳລັບນາຄຳເຮົາກຳລັງຈະເປີດບານຂຶ້ນມາດ້ວຍເບີ 12 ບໍ່? ສຳລັບນາຄຳເປີດບານຂຶ້ນມາດ້ວຍຄວາມແຮງສູງ ດ້ວຍຄວາມໄວ 120 ກິໂລແມັດຕໍ່ຊົ່ວໂມງ. ເປັນບານອອກຫຼັງໄປອີກເທື່ອໜຶ່ງ. ເປັນບານຕັ້ງເຕະຂອງທາງນ້ຳໃສລຸ່ມ. ສຳລັບນ້ຳໃສລຸ່ມກໍຖືວ່າຍັງຫຼິ້ນບານແບບບໍ່ມີຄວາມກົດດັນເທື່ອເພິ່ນວ່າ ແມ້ວ່າຈະມີປະຕູນຳຫຼັງ 0 ຕໍ່ 1 ກໍຕາມ ແຕ່ວ່າອັນສຳລັບນັກກິລາກໍຖືວ່າຍັງມີຄວາມນິ່ງ ດ້ວຍຄວາມເກົາເກມຂອງປະສົບການຂອງຜູ້ຫຼິ້ນວ່າຊັ້ນເນາະ. ຍັງມີຫຼິ້ນດ້ວຍຄວາມນິ່ງຢູ່ ຖືວ່າບໍ່ມີຄວາມຕື່ນຕະໜົກ ຫຼືວ່າມີຄວາມກັງວົນໃດໆເພິ່ນວ່າ. ຖືວ່າທັງເສຍໄປໜຶ່ງປະຕູກໍຜ່ານໄປ ແຕ່ວ່າຍັງມີໂອກາດທີ່ຈະແກ້ຄືນໃໝ່ໄດ້ເນາະ. ເອົາ ຕອນນີ້ນ້ຳໃສລຸ່ມເຮົາ ເອົາ.